ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານພະຍາບານຕ້ອນຮັບ ເພື່ອຈະສົ່ງຄົນເຈັບເຂົ້າໄປຫາທ່ານໝໍເນາະ. ສະນັ້ນ ໃຫ້ເຮົາເປີດໂປຣແກຣມຂຶ້ນມາ, ຈາກນັ້ນກໍໃຫ້ກົດ Enter ຫຼື Double Click ລົງໄປ, ແລ້ວກໍເມື່ອໜ້າ Login ຂຶ້ນມາເນາະ ໃຫ້ເຮົາໄປເລືອກຊື່ User ຂອງເຮົາ ແລ້ວກໍປ້ອນລະຫັດຜ່ານຂອງເຮົານະ ແລ້ວກໍກົດປຸ່ມໂອເຄ. ເມື່ອ Login ເຂົ້າມາແລ້ວນະ, ນີ້ຈະເປັນລາຍການຄົນເຈັບທີ່ຈະສົ່ງໄປຫາທ່ານໝໍ. ສະນັ້ນໃຫ້ເຮົາຄົ້ນຫາໂດຍເລກ ID ຫຼືເອົາບັດ ID ມາສະແກນນະ. ເມື່ອສະແກນໄດ້ແລ້ວເນາະ ໃຫ້ກົດ Enter ຫຼື Double Click ລົງໄປ. ຈາກນັ້ນນະ ໜ່ວຍງານພະຍາບານຕ້ອນຮັບກໍມີແຕ່ໃຫ້ເລືອກນະ Division ກໍຄືເປັນໜ່ວຍງານໃດນະ ແລ້ວກໍຫ້ອງໃດທີ່ຈະສົ່ງເຂົ້າໄປ ແລ້ວກໍທ່ານໝໍຢູ່ໃນຫ້ອງນັ້ນຊື່ຫຍັງນະ ເຮົາກໍເລືອກ ແລະ ຈາກນັ້ນກໍມີແຕ່ກົດປຸ່ມເຊັນຊື່ ແລະ ປິດນະ Post and Close ໃນນີ້ນະ. ຈາກນັ້ນກໍໄດ້ແລ້ວເນາະ ແລະ ຄົນເຈັບຄົນເມື່ອກີ້ນີ້ກໍຈະຖືກສົ່ງເຂົ້າໄປຫາທ່ານໝໍແລ້ວນະ. ໜ່ວຍງານຂອງພະຍາບານຕ້ອນຮັບກໍຈະມີພຽງເທົ່ານີ້ນະ.